ຄັນລົດໃຫຍ່ມັນຢູ່ທີ່ເນາະ ມັນຢູ່ທ່າຂອບ. ເອົາ ຊີ້ ມັນຢູ່ທ່າຂອບນີ້. ນີ້ ນ້ອງກໍຢູ່ທ່າແຄມນີ້. ອັນລົດໃຫຍ່ເນາະ ລົດໃຫຍ່ ລົດແກ່ອ້ອຍນີ້. ແລ້ວກໍລົດວີໂກ້ ປີ້ ເສຍບໍ່ມີປູ້. ເຈົ້າຫັກຊ້າຍ ຫັກຊ້າຍ ຫັກຂວາບັດນີ້. ສະບາຍດີກ່ອນເດີ ສະບາຍດີ. ສະບາຍດີເດີ. ຂ້າງໃດບັດນີ້? ຮະ? ເຈົ້າໄປເບື້ອງຊ້າຍຫຼືເບື້ອງຂວາ? ນີ້ເບິ່ງນີ້ ເກືອບລົງຕະຄອງ ເກືອບຕັກມາໄລ. ໄຫຼລົວ ໄຫຼລົວ. ກໍໄດ້ ນີ້ໄດ້ດີໃຈຢູ່ບໍ່ມື້ກີ້ນີ້? ກໍດີໃຈຢູ່ດອກ ເກືອບຕາຍ. ໂຊກດີແຫຼະ. ເກືອບຂຽວ ເກືອບຕຳ ເກືອບຕຳ. ລົດມັນສ່ຽວລາວ. ລົດມັນສ່ຽວ ແບບມັນແຊງກັນນະ ບໍ່ຄັບ. ຖືວ່າເຈົ້າໂຊກດີເຈົ້ານະ. ແຊງບໍ່ຢາກຮ້າຍ. ໂຊກດີເລີຍ. ໂຊກດີ ມື້ນີ້ກໍໂຊກດີແລ້ວ ມື້ນີ້ທີມງານເຂົາມາຫາ. ໂຊກດີແຫຼະ ມື້ວານນີ້ກໍໂຊກດີ. ດີໃຈບໍ່? ເຂີນແລ້ວ ເຂີນແລ້ວ. ກໍດີໃຈຢູ່ ດີໃຈເນາະ. ດີໃຈບໍ່ເຫັນໜ້ານ້ອງມື້ວານນີ້. ບໍ່ເຫັນໜ້ານ້ອງອີກແລ້ວ. ໂຊກດີແຫຼະ. ເອົາ ນີ້ຖາມນີ້ ທີມງານບໍ່ໄດ້ມາຫຼາຍມື້ ຫຼືວ່າທາງອ້າຍບໍ່ໄດ້ມາຫຼາຍມື້ ຄິດຮອດຢູ່ບໍ່? ກໍຄິດຮອດຢູ່ ເກືອບຂ້າຕົວຕາຍວານນີ້. ອ້າວ ມາ ເອົາໄປຊື້ຫຍັງ? ເອົາມາໃຫ້ເດີ ຜັກກະເດົາເດີ. ບໍ່ ຄຽດແຫຼະ. ຄຽດ ຄຽດໄປທາງອີກອັນນັ້ນ. ຄຽດແລ້ວນະ. ນີ້ຫຍັງວະ ເອົາຊິກອດຫຍັງ? ຄຽດວ່າຊິກອດຕິ. ວ້າຍ ອ້າຍ ເອົາເວົ້າເຜື່ອລາວມີເມຍແລ້ວໃດ໋. ໄອ້ກໍເຮົາບໍ່ ແພງກັນເນາະ. ແພງກັນເໝືອນອ້າຍເໝືອນນ້ອງຫັ້ນແຫຼະ ພີ່ນ້ອງເອີຍເນາະ. ຫຍອກກັນຊື່ໆ. ລາວຄິດຮອດແຮງ ບໍ່ໄດ້ມາຫາຫຼາຍມື້. ໄປຢູ່ບັງຄັດເນາະ. ແມ່ນ ແມ່ນບໍ່ ເຈົ້າບໍ່ໄດ້ອາບນ້ຳສອງສາມມື້? ຕິດໝີ່ໄວ້ ຕິດໝີ່ໄວ້. ໂດຍ. ບໍ່ໄດ້ຊິຈ່າຍບັດນີ້? ມື້ແລງໄດ້ຊິຈ່າຍ. ມື້ແລງ. ມັນຮ້ອນຢູ່ແລ້ວມື້ນີ້. ອາກາດຮ້ອນຢູ່ມື້ນີ້. ເຈົ້າກໍອາບແຕ່ເວັນເນາະ. ສາມມື້. ຟັງ. ສາມມື້ ສາມມື້. ສະດາບໍ່ໄດ້ອາບນ້ຳ. ຈັກມື້ແລ້ວຕິດໜີ້ ຈັກມື້ແລ້ວ? ສາມມື້ເລີຍ. ສາມມື້ນີ້? ໂດຍ. ສາມມື້ນີ້ບໍ່? ໂດຍ. ຖ້າມາມື້ອື່ນຍັງບໍ່ອາບນ້ຳ ຍູ້ໜອງໂລດນີ້. ເອົາ ພີ່ນ້ອງເອີຍເນາະ ຄັບ ທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີ. ດຽວເບິ່ງ ສະບາຍດີເດີເນາະ ສະບາຍດີ. ເຮົາກໍລຽວເບິ່ງເນາະ. ເວົ້າຫຍັງນີ້ ຈົມອຸ້ມຢູ່ນີ້. ບໍ່ຫຍັງ. ເວົ້າ ເອົ້າ ອຸບັດຕິເຫດຊື່ໆ. ອຸບັດຕິເຫດ ເກືອບຂ້າຕົວຕາຍແລ້ວຫວາ. ເອົານີ້ມາໃຫ້ນະ. ດີໃຈບໍ່ ເຫັນບ່າວສາລີມາຫາ? ໂອ້ ດີໃຈ ຍັງບ່າວສາລີເກືອບເຫັນໜ້າ ເວົ້າເລີຍ. ລະຫວ່າງບ່າວສາລີມາຫາກັບບ່າວເຜີຍມາຫາ ເຫັນໜ້າໃຜດີໃຈກວ່າກັນ? ກໍດີໃຈເບິດທຸກຄົນຫັ້ນແຫຼະ. ຄັນບໍ່ດີໃຈມື້ວານນີ້ກໍບໍ່ເຫັນດອກມື້ນີ້ຫາ. ຢ້ານຜູ້ໃດຜີກະຊາ. ໂອ້ຍ ມື້ວານນີ້ ຕະເຫຼີດເປີດເປີງເລີຍງານ. ເປັນຫຍັງເກາະ ຂ້ອຍຍັງມາບໍ່ທັນ ເລື່ອງລາວເປັນຈັ່ງໃດເກາະ ຄືວ່າເກີດອຸບັດຕິເຫດ? ເອີຍ ລາວເດ້ ເປັນຈັ່ງໃດເກາະ? ໂອ້ຍ ເກືອບ. ຄັນວ່າເກືອບນີ້ແມ່ນ ຄືຍ້ອນແສງ ອາເຍາະເນາະ. ໂອ້ຍ ອາເຍາະເລີຍນີ້ ຢູ່ ເຮົາກໍບໍ່ຮູ້ເນາະວ່າ ທຳອິດເຮົາກໍຂີ່ໄປຫ້ວຍຂີ້ໂຄດ. ມັນທາງແຍກເດ້. ໂດຍ. ຄັນລົດໃຫຍ່ມັນຢູ່ທີ່ເນາະ ມັນຢູ່ທ່າຂອບ. ເອົາ ຊີ້ ມັນຢູ່ທ່າຂອບນີ້. ນີ້ ນ້ອງກໍຢູ່ທ່າແຄມນີ້. ອັນລົດໃຫຍ່ເນາະ ລົດໃຫຍ່ ລົດແກ່ອ້ອຍນີ້. ແລ້ວກໍລົດວີໂກ້ ປີ້ ເສຍບໍ່ມີປູ້. ເຈົ້າຫັກຊ້າຍ ຫັກຊ້າຍ ຫັກຂວາບັດນີ້? ສະບາຍດີກ່ອນເດີ ສະບາຍດີ. ສະບາຍດີເດີ. ຂ້າງໃດບັດນີ້? ຮະ? ເຈົ້າໄປເບື້ອງຊ້າຍຫຼືເບື້ອງຂວາ? ນີ້ເບິ່ງນີ້ ເກືອບລົງຕະຄອງ ເກືອບຕັກມາໄລ. ໄຫຼລົວ ໄຫຼລົວ. ກໍໄດ້ ນີ້ໄດ້ດີໃຈຢູ່ບໍ່ມື້ກີ້ນີ້? ກໍດີໃຈຢູ່ດອກ ເກືອບຕາຍມື້ວານນີ້. ອັນເພິ່ນເວົ້ານະ ບໍ່ຢາກໃຫ້ມາວ່າຊັ້ນ. ເປັນຫຍັງ? ເພາະວ່າເຜີຍ່າງຫາໂດດໃສ່ແຮງກວ່າອັນຫຍັງ ງົວແມ່ເຊີງ. ງົວແມ່ເຊີງ ເກືອບຕາຍ ບໍ່ຕາເອີຍ. ເກືອບຕາຍ ເອື້ອຍແມ່ເອີຍ. ໂອ້ຍ ໂດດໃຫຍ່ຫັ້ນແຫຼະ. ດຽວເອົາຊີວິດບໍ່ລອດ. ເຈົ້າກໍບໍ່ຕຳເຂົາກ່ອນ ເຂົາຈຶ່ງ ມາແຊງເຂົາກ່ອນ. ເຮົາວ່າຊິແຊງມັນຄັກໆ ມາແຊງເຮົາກ່ອນ. ເຈົ້ານະຈັກລໍ້ ເຈົ້ານະມີຈັກລໍ້ ເຈົ້ານະສອງລໍ້ ເພິ່ນນະສີ່ລໍ້. ໂອ້ຍ ເພິ່ນແຊງເຮົາຕ້ອງ ແມ່ນ ວ່າຊິແຊງມັນຄັກລາວວ່າ. ອ້າວ ຫົວນີ້ໄປຕັ້ງສະຕິແຕ່ ປ້າໂຕ ບັກຫາຍ ເຮົາດ່າເພິ່ນເລີຍ ໄປເລີຍ ເຮົາເຮັດເວີຍ. ຄົນດ່າຄົນບໍ່ເປັນໃຫ້ຢາກໃຫ້ດ່າເນາະ. ບັກຫ່າເອີຍ ບັກຂີ້ແມ່ມຶງເອີຍ ໄປເຊີຍບາດນີ້ ເຫັນບໍ່ບາດນີ້. ເຮົາເຫຼືອໃຈມື້ວານນີ້ ຂ້າມາອີກ ລົດຈັກອີກ. ໄປນັ່ງຮົ່ມກ່ອນ ເນາະ. ຂ້າມາອີກ ລົດຈັກອີກ ໂອ້ຍ ເອເບ ຍັງໄງ ເອົາໄດ້ເວົ້າແລ້ວຜູ້ເນາະ. ໂຍ່ ເອື້ອຍວ່າ ມຶງຄືບໍ່ແຊງເຂົາ ໂຍ່ ເຮົາບໍ່ໄດ້ຮູ້ເມືອເນຍ. ຕັກມາເລີຍ ເຮົາລົບ ເຮົາຊິເວົ້າໃຫ້ຟັງ ຕະບິດເຮົາກໍຂີ່ໄປ ຂີ່ໄປຂີ່ມາ. ແລ້ວກໍຂີ່ມາຂີ່ໄປ. ບໍ່ ຂີ່ໄປແລ້ວກໍແບບເຮົາ ແບບນີ້ສຽງລົດໃຫຍ່ເນາະ ບາດນີ້ລົດອັນນັ້ນກໍໄປຄ່ອຍໆ ລົດແກ່ອ້ອຍອັນນີ້ ບາດນີ້ລົດອັນວີໂກ້ແຊງໄປເລີຍ. ເກືອບເຮົາຕົກຈາກຄອງຢູ່. ໄຫຼລວດ. ໄດ້ເວົ້າກູ ຊິເອົາອີກບໍ່ ເຮົາກະດາ ໂອ້ຍ ບັກຫ່າເອີຍ ເຮົາວ່າ ພໍແລ້ວ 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 ເຫຼືອໃຈຢູ່ອັນນີ້ ເຫຼືອໃຈຢູ່ ພໍດ່າເພິ່ນແລ້ວກໍແທນກັບອັນຜູ້ນັ່ງຫຼັງກໍຫົວເລີຍ ຖາມເບິ່ງ ບໍ່ສະໃຈເນາະ ໄດ້ດ່າເພິ່ນແລ້ວຮູ້ສຶກຈັ່ງໃດບັດນີ້ ຫ້ວຍ ບໍ່ຢາກຮ້າຍແລ້ວວະ ບໍ່ໄດ້ດ່າເພິ່ນແລ້ວນະ ຫຼັງຈາກດ່າແລ້ວຮູ້ສຶກຈັ່ງໃດ ຮູ້ສຶກຈັ່ງໃດ ຢາກຮ້າຍເວີຍ ຢາກຮ້າຍຄືເກົ່າ ກັບລົດຈັກອີກມາ ຄາມາອີກ ໂອ້ຍ ດີແລ້ວບໍ່ເປັນຫຍັງນະ ເຈົ້າຂີ່ຖີບແລ້ວຫວາ ກໍຂີ່ລົດຖີບ ເຮົາກໍຫຍັບໃຫ້ແລ້ວ ມັນກໍຫຍັບເຂົ້າມາ ບັກຫ່າ ຊູຊີຕາຍແທ້ ເຂົາບໍ່ເຫັນ ເຂົາບໍ່ບຽດ ເຫັນ ຄົງບໍ່ບຽດເຂົາລົງຄອງໂລດເຮີ້ຍເນາະ ໂອ້ ເຮົານີ້ຊິລົງກ່ອນໝູ່ ບັກຫ່າເກອ້ອຍ ມັນຢູ່ໃນທາງກາງ ຊຸມເຈົ້າ ອັນ ດຽວໃຫ້ນ້ອງດຳສອນຊຸມເຈົ້າຜູ້ຍັງບໍ່ໄດ້ຟັງກ່ອນເດີ ບໍ່ຄ່ອຍໄດ້ຟັງແລ້ວພີ່ນ້ອງເອີຍ ຂັບຖີບເລີຍ ເນາະ ຂັບຖີບ ໄຫຼລວງ ໄຫຼລວງເລີຍນະ ບັກຫ່າ ເວົ້າເລື່ອງປູກບັກໂມຜູ້ບາດນີ້ ໂດຍ ໂອ້ຍ ເຮົາເຫຼືອໃຈວ່າ ໄປປູກບັກໂມຊ່ອຍໃຜກໍເຈົ້າ ຕ້ອງມີ ລະປູກຢູ່ໃສ ປູກຢູ່ເຮືອນເພິ່ນແຫຼະ ຢູ່ເຮືອນນະ ຢ້ານວ່າປູກຢູ່ສວນອ້ອຍສວນຫຍັງບໍ່ ບໍ່ ໄດ້ ຢ້ານວ່າແບບນາແຖວນັ້ນມັນໃກ້ສວນອ້ອຍ ແຕ່ເກົ່າບາງຄົນເພິ່ນກໍສຽບໃສ່ຄູອ້ອຍເລີຍເດ້ ເຄີຍຢູ່ບໍ່? ມັນປູກໄດ້ຂີ້ແຮ່ບັດນີ້ ປູກຂີ້ແຮ່ ປູກໝາກແຕງໝາກຫຍັງໃສ່ພ້ອມເດີ ມັນຈັ່ງຫຼາຍແນວເລືອກກິນມາເລີຍ ຄັກ ຢູ່ ເຂົາກໍຢາກຮ້າຍນະ ມາເໝືອນກັນ ຍັງບໍ່ແລ້ວຢູ່ ອັນນີ້ຍັງບໍ່ແລ້ວຢູ່ເດ້ ມັນສະໃຈຮະ ຮູ້ຈັກອີກບັກອັນນັ້ນກໍເຮົາຫຼີກໄປ ອັນນີ້ບໍ່ຫຼີກ ເວັ້ນມາຫາບໍ່ໃຫ້ດູ ພໍຈະຍາວຢາກບີເກີບຊິຢູ່ ໜ້ອຍວີເກີບ ເກີບອັນຕົກໃສ່ຫຼັງກະບະລົດເຂົ້າໄປເລີຍ ບໍ່ແຮງອີກ ກໍຢ່າແຫຼະ ເອົາເລີຍ ໃຫ້ມັນເອົາເລີຍ ໃຫ້ມັນເອົາເລີຍ ບໍ່ມີເກີບເທີນີ້ກໍ ບໍ່ ຢ່າ ພໍແລ້ວ ບັດ ເອົ້າ ເຮົາບັດຂີ່ລົດແບບເຄື່ອງມັນຄືເປັນແບບນີ້ວ່າ ແຕ່ເກົ່າມັນບໍ່ໄດ້ເປັນໃດ ມະຂາມນ້ອຍລະກຳລັງປົງ ເຫັນແລ້ວວ່າ ຕົວເຮົາຂຶ້ນໄປຫາເອື້ອຍຫາ ໄອ້ມີ ນີ້ນະ ເຂົາດຶງວ່າຕາ ບໍ່ຈິ ເອົາຕາ ນີ້ລະ ເຮົາຂຶ້ນໄປຫາເອື້ອຍເຮົາ ລົດອັນນີ້ ມື້ໃດ? ຕີນແວບມື້ນີ້ແຫຼະ ມື້ນີ້ ຕີນແວບເດ້ ເອົາ ຢູ່ໃນຂ້າງທາງເລີຍ ຈັກແລ້ວ ລົດຄືແບບ ບ່າວແຊນບອກກໍບໍ່ຄືປານໃດ ບໍ່ແມ່ນເຂົາຫິ້ວຂຶ້ນລົດໄປແລ້ວບໍ່ຊະ ບໍ່ໄດ້ລົດໃຫຍ່ໃດ ຢ້ານລົດຖີບ ເຈົ້າບໍ່ເຫັນບໍ່? ເຈົ້າປະໄປໃສສະ ລົດເຈົ້າ ຂ້າງທາງເລີຍ ບໍ່ນະ ລົດເຂົາຫັ້ນນະ ມື້ຄືນນີ້ເຂົາຕຳ ມື້ຄືນນີ້ ອໍ ລົດຕຳກັນ ລົດຕຳກັນບໍ່? ເຂົາແລ້ວ ເຮົາບໍ່ໄດ້ຕຳເຂົາ ປ້າ ແຂ້ງເຮົາຄືງາມແທ້ວ່າ ແຕກເວີຍ ງາມທຳມະຊາດເລີຍ ເອົາຂຶ້ນໄປຫາເອື້ອຍເນາະ ຂີ້ດິນຊາຍ ດຽວເຮົາກໍໄປ ອັນຜູ້ກິນສົ້ມກໍດຽວ ມັນສຸກບໍ່ສຸກກໍຊ່າງ ບໍ່ກະທານເລີຍລະ ລືມເກັບໃຫ້ລາວ ສາວທອງມີກໍ ຢູ່ເຮືອນປ້າ ວ່າໄດ້ໄປລົງໄປຫາເຫິງແລ້ວພີ່ນ້ອງເນາະ ຕັ້ງແຕ່ເອົາ ວານໃດ ເປັດລົງໄປສົ່ງລາວ ບໍ່ວ່າຢູ່ເນາະ ກະບໍ່ໄດ້ລົງໄປຫາ ມື້ນັ້ນເຫັນວ່າຂະໂມຍລັກເຕັນເຂົ້າເຮືອນເພິ່ນວ່າຊັ້ນ ວ່າຫຍັງເກາະ ບໍ່ ງູສິງ ຈັກແລ້ວ ອ້າຍກໍບໍ່ຈັກ ເຂົາວ່າງູສິງເລີຍ ເດົາ ໄປເວົ້າໂລດໄດ໋ ບໍ່ມີຫຼັກຖານ ມີຫັ້ນແຫຼະ ວ່າງູສິງ ເອົາ ມື້ເອື້ອຍມາສັກຢາ ເຮົາກະ ເຮົາພໍ້ເພິ່ນ ເຮົາລຽນ ໄປເບິ່ງໃຫ້ແດ່ ເພິ່ນເອົາກະແຈໃຫ້ ແລ້ວນ້ອງອິງກໍມາ ເພິ່ນຢາກເຂົ້າ ພວກເພິ່ນເຫັນນ້ອງ ເພິ່ນກໍໄປເລີຍ ນ້ອງງູສິງເພິ່ນ ຂອງເຈົ້າຕະກີ້ເວົ້າວ່າມັກລາວເນາະ ຍັງມາຢູ່ເດ້ ລາວມາຈອບຍັງ ຊ່າງນະເພິ່ນ ມື້ຄືນນີ້ມັນກໍຊິຕີກັບເບົາງູສິງເລີຍ ເອື້ອຍເຮົາກໍໄດ້ ທາງນັ້ນວ່າເນາະ ທາງລາວທຽວໄປທາງນັ້ນ ເປັນໄດຄືຊິໄປຕີລາວ ໂຢ ມັນ ເບົາງູສິງມັນເມືອງໃສ່ຕາມັນ ເອົາຄົມຍ່ຽວໃສ່ຕາມັນ ວ່າ ເອື້ອຍເຮົາບໍ່ມັກເດ້ ມາແລ້ວມັນຍ່າງຊິຄືນ ມັນກໍຍ່າງຊິຄືນ ມັນມາຮອດເຮືອນແລ້ວກົ້ມໜ້າໄປເຊີຍ ໝໍງູສິງຫັ້ນນະ ຢ່າແລ້ວແຫຼະ ເຮັດໄດ້ກໍກະແນມຢາກຢູ່ວົນກັບລາວ ໝໍງູສິງ ຢູ່ໃຜຢູ່ມັນ ລາວກໍຢູ່ຂອງລາວ ເຈົ້າກໍຢູ່ແບບຂອງເຈົ້າ ເລື່ອງມີລາວກັນ ໃນເຮືອນເພິ່ນກໍຈັກມີອີ່ຫຍັງວ່າ ເຂົາກໍຜູກ ໄປຊ່ອງເບິ່ງອີກບໍ່ຈັກ ປຸກລຸກເຮືອນລາວຊະແລ້ວເນາະ ລາວແຈ້ງຄວາມ ແຈ້ງແຫຼະ ແຈ້ງຄືນເອົາ ເຮັດໄດ້ຈະເຕົາຖົມແລ້ວບໍ່ເຕົານະ ບໍ່ເຮັດນະ ບໍ່ມີໄມ້ ໄມ້ເບິດບໍ່ ຂອງສາວທອງມີລາວໄດ້ເຄິ່ງໜຶ່ງແລ້ວເນາະ ບໍ່ໄດ້ນະ ຂອງສາວ ບໍ່ໄດ້ຂອງສາວທອງມີບໍ່ທ່າ ບໍ່ ເດືອນໃດອີກລາວຊິໄດ້ເຜົາບາດນີ້ ຈັກ ສອງຄົນນີ້ກໍເຮັດໄດ້ເຜົາ ແນວນີ້ບໍ່ແຕ່ເກົ່າກະ ກໍແນວນີ້ ບ່າວຕ້າຄິດວ່າໄດ້ເຜົາມື້ ແມ່ນ ຄົນງານມັນນ້ອຍດຽວນີ້ຫະ ມັນແບບນີ້ມັນ ມີຫຍັງເລີຍຕີດອອກເລີຍ ເອົາໄປດົງ ເຮັດຫຍັງ ນີ້ກໍຊິໄປຫາກິນເຂົ້າປ່າຢູ່ນີ້ ໂອ້ ນີ້ກ້ອຍກໍບໍ່ໄດ້ຍ່າງເນາະ ຈັກໜ້ອຍກໍບໍ່ລົນນີ້ຕີນ ອ້າຍຖື ບໍ່ ເປັນຄືເຮົາ ອ້າຍຖືເກີບຜ້າໃບ ອ້າຍຖືເກີບຜ້າໃບເດ້ ມັນຮ້ອນ ເປັນຄືເຮົາ ມັນນະແບບວ່າ ແມ່ທັບມັນອອກ ກໍເວົ້າຂໍອະນຸຍາດນຳພີ່ນ້ອງເນາະ ບ່າວຕ້າເປັນຄົນທີ່ວ່າແບບເລັບຕີນບໍ່ງາມ ໂອ້ຍ ເລັບນິ້ວກ້ອຍສາມີສ່ຳກັນກັບໝູໝົດເດີ ບໍ່ໄດ້ມີວ່າ ບໍ່ໄດ້ນີ້ເດ້ນະ ບໍ່ໄດ້ມີເລັບເດ້ ກ້ອຍເຫັນບໍ່? ເຮົາໄດ້ຜ່າຫອຍເລັບ ໄດ້ໄປເສີມສວຍເລັບຮຽບຮ້ອຍບໍ່? ບໍ່ແລ້ວ ອັນນີ້ນະຄືບໍ່ຕັດອອກ ອັນນີ້ນະ ອັນນີ້ ຕັດໃຫ້ຫຍັງ? ກະດອມັນນະ ເປັນຫຍັງ? ເອົ້າ ຈັກຄືກັນເນາະ ມືນີ້ດອກ ຕັດໃຫ້ມັນສັ້ນໆ ຄືກັນ ກະດອນະ ດຳ ອັນນີ້ນະ ກໍຊິບ້ຽວນະ ເຄີຍລ້ຽງນົກ ນົກອຽງ ແລ້ວມັນຕອດມື ຈົນແບບ ກວ່າສຸດທ້າຍມັນຕິດເຊື້ອຫັ້ນນະ ມັນໄຂ່ ມັນເປື່ອຍເດ້ ໂພດໂພ ນົກອຽງຕອດກໍໄດ້ ເອົ້າ ມັນຕອດຄູ່ມື້ ຄູ່ປ້ອນ ຄູ່ອາຫານໃຫ້ມັນ ແລ້ວມັນຕິດເຊື້ອນົກຕະວະ ຈົນໄດ້ໄປປົວແມ່ນງ່າຍເດ້ ຈົນບ້ຽວໝົດ ນົກນະມັນບໍ່ມີເຊື້ອ ເຊື້ອຫົວອາຫານເນາະ ບໍ່ ເອົາໄປຊິຈັກເນາະ ແມ່ນແຫຼະ ຫົວອາຫານ ຫົວອາຫານໝູນີ້ເພິ່ນເວົ້າແຮງກະເຕັກເດ້ ມືໄຂ່ມືບວມໄປເລີຍ ພໍເຮົາຢູ່ເລື້ອຍໆນີ້ເພິ່ນເວົ້າເປັນໂລກພູມແພ້ຄືຫຍັງ ຝຸ່ນເດ້ ເຂົ້າປາກເຂົ້າດັງ ມີໃຜແດ່ເຂົ້າມາຫາມື້ນີ້? ບໍ່ມີໃຜ ມີໃຜ? ປະດີຄືເອື້ອຍແລ້ວກໍມານອນ ຖ່ານຊ່ວງນີ້ແມ່ນບໍ່ໄດ້ຈູດເລີຍຊ່ວງນີ້ເນາະ ດຽວປະທະກັນຢູ່ມື້ວານນີ້ ປະທະຫຍັງອີກບັດ? ປະທະກັບຄົນຫັ້ນແຫຼະ ໂອ້ຍ ພໍແລ້ວ ຊວນເວົ້າເລື່ອງອື່ນແລ້ວຍັງ ຍັງງົວເລື່ອງເກົ່າຢູ່ເນາະ ຢາກໃຫ້ຢູ່ຕິ ເວົ້າແລ້ວຢູ່ ໃນໃຈເພິ່ນຢາກໃຫ້ຈອດລົດ ອ້າຍໄດ້ຍິນວ່າສາວດຳແຕ່ງໜ້າ ວ່າໃຜແຕ່ງໜ້າມື້ນະ? ໃນໃຈ ໃຜແຕ່ງໜ້າໃຫ້ມື້ນະ? ແຕ່ງເອງແຫຼະ ງາມບໍ່? ຈັກແລ້ວບໍ່ເຫັນ ໄດ້ຍິນແຕ່ໃຜເນາະເວົ້າວ່າ ໂອ້ຍ ໄປລົດພໍດີພໍ້ສາວດຳແຕ່ງໜ້າ ບໍ່ເຄີຍເຫັນຈັກເທື່ອ ແກ້ມແດງ ນີ້ແຫຼະ ບັກຫຼາຍ ມື້ນີ້ເນີ ຄັນແຕ່ງ ມີງານດອງງານຫຍັງບໍ່ຈັກ ບໍ່ໄດ້ແຕ່ງລະໄດ້ບໍ່ມື້ນີ້ ວ່າງກໍເລີຍແຕ່ງໜ້າລິດ ໄປແຕ່ງນຳເຂົາເຈົ້າ ໄປແຕ່ງນຳອັນໃດລະ ປ້ານຳລະ ປ້າ ມຶງງາມໆ ເພິ່ນ ບໍ່ເສຍເງິນບໍ່ ຈະໄປແຕ່ງ ບໍ່ໄດ້ປ້າໄດ໋ ປ້າຢູ່ເຮືອນ ເຮືອນທາງນີ້ຫັ້ນເດ້ ງາມໆ ງາມໆ ການແຕ່ງ ພວກເຂົາ ເຂົາກໍວ່າແທ້ແລ້ວກໍແມ່ເງາະປ່າເຂົາວ່າ ຍັກກຸມພັນ ແມ່ນຍັກກຸມພັນເຂົາວ່າ ຫາເວົ້າແທ້ ຈຳວ່າແຕ່ງໜ້າແຕ່ງຕາ ອາບນ້ຳອາບໃນ ກ້ຽງກວຍ ໂອ້ຍ ຜູ້ບ່າວຫຸ້ມປຶກໆແລ້ວ ສາວດຳ ສາວດຳ ເຂົາວ່າຍັກກຸມພັນ ກໍເຄີຍຢູ່ບໍ່ ເຄີຍແຕ່ງຢູ່ບໍ່? ບໍ່ ມັນຫາງ ມັນຫາງອັນນີ້ ມັນຫາງ ຍາມໄປງານດອງ ມັນຫາງມັນອັນໃຫຍ່ ເຄີຍແຕ່ງຢູ່ບໍ່ສາວດຳ? ຮະ ມັນເຂັ້ມ ມັນບໍ່ເຂັ້ມໂຕນີ້ ເວົ້າງານ ບັດຍາມໄປງານດອງງານຫຍັງກໍເຄີຍແຕ່ງເຄີຍຫຍັງຢູ່ບໍ່? ກໍແຕ່ງຢູ່ ແຕ່ງເນາະ ເນາະ ສາວໄປງານດອງເນາະ ເອົາໄປຜ່ອນລະວົງວະ ຄືເສຍຢ່າງໜຶ່ງສາວດຳເພິ່ນນະ ພີ່ນ້ອງເອີຍ ເພິ່ນເປັນສາວແບບ ຈັກໄປຖືກຫຍັງ ຄັນເດ້ ແຕ່ວ່າບໍ່ມີໂທລະສັບໂທລະຫຍັງ ຮູບກໍບອກເອີຍ ບ້ານໆເຮົາ ເອົາໄປເຮືອນເອື້ອຍເດ້ ມັນເປື້ອນ ກະໂປໂລບໍ່ ເພິ່ນເອີ້ນສາວກະໂປໂລ ອັນນີ້ເຮົາຍອດຜູ້ຊາຍ ກ່ຽວ ບໍ່ຢາກເວົ້າແຫຼະ ໂອ້ຍ ຜູ້ທາຄູ່ມື້ບໍ່ເຫັນວ່າຍັງແຕກແຕ່ນັ້ນນະ ບໍ່ ອັນນີ້ຫະ ເຮົາໄປເອົາແກ້ວອອກຈາກຕີນເຮົາ ເອີ ຢຽບແກ້ວ ເຮົາ ເຂົາບັດກິນເນາະ ເຮົາລະໄປຊື້ເຄື່ອງ ເຮົາລະປົດເກີບຂຶ້ນ ແກ້ວ ປັງ ແກ້ວຊ່ຳໜຶ່ງ ເຫຼັກກະປູດຽວ ໂອ້ຍ ມັນເຂົ້າຂີ້ສະໜິມນັ້ນ ແຮງເນາະ ບາດທະຍັກເນາະ ເອົາລະໄປເອົາອອກ ເອົາໂຮງໝໍຊ່ຳນີ້ ບອກວ່າ ໄປຮອດໂຮງໝໍພຸ້ນ ເຈັບໄດ໋ ໂຍ ລາຍເບິ່ງແລ້ວ ມັນເສດໄມ້ເສດຕອກເສດແກ້ວເສດຫຍັງ ເດ້ ໄປຂຸດຂຽດມັນໂພງເລີຍ ເອົາໄດ້ ບາດມັນເຈັບມັນປວດມາ ໄປຂຸດຂຽດມັນໂພງໄວ້ເລີຍ ເມຍອ້າຍ ເສຍມັນຫຸກວະ ເມຍອ້າຍນະຕິດຂຸດຂຽດ ສອງສາມມື້ຊ້ອນໄປກໍດີ ໄດ້ບໍ່? ແຕ່ພໍໄດ້ກິນນະ ຂຽດ ຂຽດນາເດ້ ນັ້ນ ຂຽດນາກັບຂຽດຊາຍ ຫາກະເຈາະມື້ດຽວນີ້ກະ ຈັ່ງໃດ ບ່າວຫວຽດກັບບ່າວເຜີຍບອກຄວາມຈິງເບິດເລີຍຕິ ເພິ່ນວ່າທີມງານນັ້ນມີລູກມີເມຍເບິດທຸກຄົນແລ້ວວ່າຊັ້ນ ບອກສາວດຳກ່ອນວ່າຊັ້ນເນາະ ເອົາ ຫວຽດແລ້ວໄປຫໍກິນນີ້ ຊິວ່າຈັ່ງໃດ ລາວກໍເຄີຍຫຍອກ ຜູ້ລາວເຄີຍຫຍອກກໍໄດ້ເນາະ ຫວຽດແລ້ວໄປຫໍກິນ ນີ້ ລາວເຄີຍຫຍອກ ລາວກໍບໍ່ຫຍອກໄດ້ ລາວກໍຫຍອກແຕ່ຜູ້ລາວເຄີຍຫຍອກຫັ້ນແລ້ວ ຖ້າແທ້ບັດອັນລອດຕາເຈົ້າເປັນຫຍັງບໍ່ຫຍອກ ເປັນຫຍັງບໍ່ຢາກຫຍອກ ບໍ່ຢາກຫຍອກ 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 ບໍ່ແມ່ນສະເປັກເພິ່ນເດ້ ບໍ່ແມ່ນສະເປັກເພິ່ນ ໂອ້ ສະເປັກເພິ່ນມັກແບບຈ່ອຍໆເດ້ ບໍ່ເຄີຍເຫັນລາວຫຍອກຈັກເທື່ອ ເອີຍ ເຮົາຢາກໃຫ້ລົດວິໂກ້ແລ້ວກໍປານນັ້ນ ຍັງງູມາວິໂກ້ອີກເລີຍ ຕໍ່ເທື່ອຍັງບໍ່ ຍັງບໍ່ແລ້ວກໍໄດ້ ມັນກໍໄປທາງດຽວກັນກັບເຮົາ ເຂົາບໍ່ໄດ້ຍົກມືຂໍໂທດບໍ່? ຢ້ານວ່າເຂົາໄປໄກ ຂໍໂທດຫາຫຍັງ ເຮົາດ່າມັນ ໂອ້ຍ ເປັນອ້າຍ ອ້າຍກໍບໍ່ກ້າຈອດ ໄດ້ຍິນສຽງດ່າບອກ ແຮງດ່າບໍ່ເປັນຊ້ຳ ດ່າບໍ່ເປັນນະ ໃສ່ຊຸດໃຫຍ່ເລີຍ ເນາະ ເມື່ອກີ້ແມ່ມຶງເອີຍວ່າ ເອົາມາອີກແລ້ວ ເຂົາກໍຫົວເລີຍ ຖ່າຍລົດເດ້ ເຂົາບັດຈັກໄປໃສຫຼາຍໆຄົນດອກ ຜູ້ຂັບໄປກໍມຸນຕາເບິ່ງຢູ່ ກັບລົດຈັກອີກມາອີກ ໂອ້ຍວ່າ ດ່າບໍ່ຖືກຄົນ ຜູ້ດີເຂົາຈອດມາຮຸບຂຶ້ນລົດເຂົາ ເຈັບ ມັນແຂງ ເປັນຕາຊິແຂງແຮງ. ອັນນີ້ແລ້ວຈັ່ງເວົ້ານະ ຄືບໍ່ຕັດ ແບບຕັດໃຫ້ພຽງປອດອອກນະ ຫຼືວ່າແບບ ມັນເຈັບບໍ່ເນາະ? ມັນເປັນຊີ້ນປົ່ງນຳບໍ່ເບິ່ງ? ຊີ້ນປົ່ງ. ມັນມີຊີ້ນທາງໃນ. ຖືກດີ ຖືກໄມ້ຕິ ໂອ້ຍ ໄຫຼເລືອດໆຢູ່. ແຕ່ຢາກຕັດອອກຊ້ຳ. ມັນງໍຊະແລ້ວ ແຮງເຮັດໃຫ້ແນວ ອັນນີ້ຫະ ເກາະເນາະ. ປ້າດ ເຈັບໆ ໄດ້ໄປເຮືອນເອື້ອຍກໍໄດ້. ງ່າຍໄດ້ດຳ. ຮະ ມັນເປັນຄືເລື່ອງເລັບຫຍັງ ເລັບ ເລັບກະປູເຮັດ ເລັບນົກ ເລັບກະປູເຮັດ. ແບບເຮົາຕັດອອກຊະ ຕັດອອກໃຫ້ມັນແບບພໍດີ ບໍ່ເຖິງຊີ້ນນັ້ນ. ອັນນີ້ມັນກ່ຽວຫັ້ນກ່ຽວນີ້ ໂອ້ຍ ມັນມີໂອກາດເຈັບ. ກໍຫັ້ນກໍນີ້ເນາະ. ແມ່ນ. ໃຊ່ ອັນຫຍັງ ອັນຫຍັງ ກິນຫຍັງນະ ເອົາ ບັດຍາມເຈັບ ກິນບັກຂາມ ກິນຫຍັງເລີຍນະ ໄປໝົກໃນຂາມບໍ່? ອໍ ບໍ່ໄດ້ໝົກຕົວນັ້ນ ໃນບັກຂາມ ມີເດ້ບັກຂາມ. ໄປເອົາໄວ້ດຳ ນຳນີ້ ບໍ່ໄດ້ຂົ້ວ ມັນໄປເອົາມາກໍຂົ້ວໃສ່ອັນນີ້ຖ່ານເຂົາດຽວ. ໂອ້ ບໍ່ໄປເຄືອເຮືອນເອື້ອຍພຸ້ນແຫຼະ. ໄປຂົ້ວໃສ່ກໍໄປ. ບໍ່ໄປເຮືອນເອື້ອຍບໍ່? ຈັ່ງວ່ານີ້ແຫຼະເນາະ ໄປກັນນີ້ແຫຼະ ເພິ່ນມາຖ່າຍຄລິບເຈົ້າກໍຖ່າຍຄລິບເຈົ້າກ່ອນແຫຼະ. ເຮົາຊິຂົ້ວໃຫ້ກິນ ໄປເຮືອນເອື້ອຍພຸ້ນແຫຼະ ເອົາໄປນຳ. ກິນຢູ່ນີ້ກໍໄດ້ ມັນບໍ່ໄດ້ມີແນວຂົ້ວໃສ່. ອາກູ ແຄ່ນີ້ມີແນວຂາວລົງເລີຍນະ ເຂົາ ເອົາ ບໍ່ໄດ້ດັງໄຟ ມອດໄຟເບິດເລີຍ. ເຕົາຖ່ານນະ ຫຸຍໆຢູ່ ແກບນັ້ນຄັກ. ບໍ່ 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 ຄົນບໍ່ ຈະເອີ້ນພີ່ຊ່າງໄດ້ບັກຂາມຫັ້ນ. ເວົ້າຄົນບໍ່ຢາກໝົກໃຫ້ກິນແນ່ນີ້. ເອົາ ພີ່ອ້າຍ ລົດເຮົາຕັນທາງລົດເພິ່ນເບິດແລ້ວບໍ່ເຮີ້ຍ? ບໍ່ ພີ່ອ້າຍ. ຮະ ພີ່ອ້າຍເຈົ້າບໍ່? ໂດຍ. ແມ່ນບໍ່? ໂອ້ ຍົກລົດນະ ອ້າວໆໆ ຂີ່ລົດກໍມີໃນບັກຂາມຫັ້ນ. ເພິ່ນມາແຕ່ກິນເຂົ້າຈັກບໍ່? ບໍ່ໄດ້ມີກົກຂາວຫວານຈັກກົກເລີຍບໍ່? ມີ ຢູ່ນາຫາມີຢູ່ ບໍ່ໄດ້ໄປເອົາ ຢູ່ ມີແຕ່ເວົ້າຢູ່ນາ. ໃຊ່ ເຈົ້າເວົ້າວ່າເຈົ້າຊິໄປເອົາຫຍັງວະມາໄວ້ ລືມເລີຍເດ້. ໝາກກະທັນ. ຢູ່ໃສ? ອໍ ໝາກກະທັນຫຼາຍ ຢູ່ນາ. ໃກ້ແທ້ນານະ ຈະມາຕ້ອນມາຕ້າບໍ່? ໝາກກະທັນຫວານໄດ໋ເພິ່ນເວົ້ານະ. ຄືວ່າມາກິນໄດ້ຊະ. ໝາກກະທັນໃຫຍ່ບໍ່? ໝາກກະທັນໃຫຍ່ນະ. ວ່າເດີ ມັນໄກແທ້ນະ. ກະໄກເຕີບພຸ້ນແຫຼະ. ຄືຕິຄືວ່າຕິ. ໂອ້ ຂີ້ດິນຊາຍ ພໍດີແຫຼະເພື່ອນ. ພີ່ນ້ອງເນາະ ກະຄືເວົ້າແຫຼະ ແວະລົງມາຫາ ເຈົ້າກໍກິນບໍ່ໄດ້ໝາກຂາມ ມີອີກເຂດໃໝ່ວ່າຊັ້ນເນາະ ຢູ່ບ້ານສາວດຳເພິ່ນນີ້ແຫຼະເນາະ. ໄດ້ຍິນບ່າວຈິດວ່າສາວແຕ ມັນອ່ອນເດ້ ສາວແຕບໍ່ໂທ ສາວແຕ ໂທຫາ ເນາະ ສາວແຕແມ່ຮ້າງ ຢູ່ບໍ່ນ້ອງສາວແຕ ຢູ່ໃສ? ຢູ່ບ້ານເຈົ້າ. ລາວເປັນຫຍັງ? ຈັກແລ້ວ ກໍຮູ້ຈັກໄດ໋ ບ່າວຈິດວ່າໂທຫາບ່າວຈິດ ຮູ້ຈັກຢູ່ບໍ່? ລາວເປັນແມ່ຮ້າງໄດ໋. ເປັນແມ່ຮ້າງລູກໜຶ່ງ ເຮືອນຢູ່ໃດ? ເຈົ້າຢາກໄປໃຊ່ບໍ່? ກໍຊິມາຫາລາວນີ້ແລ້ວ ຈັ່ງມາແວ່ເຈົ້ານຳມື້ນີ້ນະ. ໄປກໍໄປຊະ. ໄກບໍ່ລະເຮືອນລາວ? ບາງເທື່ອລາວບໍ່ຢູ່ເຮືອນເດ້. ຢູ່ທາງໃດ? ບາງເທື່ອລາວບໍ່ຢູ່ເຮືອນເດີ. ໂທຫາລາວຢູ່. ຢູ່ທາງໃດເຮືອນ? ກໍຊິບອກຢູ່ດອກ ຄັນບໍ່ໄດ້ບອກໃຈລາວບໍ່ຢູ່ເຮືອນເນາະ. ບອກກໍຊີ້ນີ້ກວ່າ ຊີ້ນີ້ກວ່າທາງໃດ? ໄກເຕີບບໍ່? ທາງເໜືອຕິ. ຄືເຂີນ ຄືຢາກເຫັນລາວເພີນລະຍິ້ມແປກໆເນາະ. ໜ້າແດງ. ເຂີນເລີຍເນາະ. ເນາະ. ໂທ ໃຜໂທມາ? ໂທຫາ ໂທຫາບ່າວຈິດວ່າເນາະ ເພິ່ນວ່າຊື່ນ້ອງອັນ ຊື່ນ້ອງ ນ້ອງແຕ. ລາວບໍ່ຢູ່ເຮືອນ. ລາວບໍ່ຢູ່ເຮືອນ. ໂອ້ຍ ຕົວະແລ້ວ ບາດນີ້ຍັງບໍ່ໄດ້ໄປຫາລາວກະ ກໍໄປເບິ່ງກ່ອນ. ໄປເບິ່ງກ່ອນ ແລ້ວຈັ່ງໄປເນາະ. ເອົາ ກໍບໍ່ມີຫຍັງມາຝາກມາຕ້ອນໄດ໋ເນາະ. ໄດ້ເຊົາມີເນາະ ມີຢູ່ບໍ່? ໃຫ້ນ້ອງເພິ່ນແດ່ ພໍໄດ້ຊື້ໝາກແຕງ ເພິ່ນມັກໝາກແຕງຫັ້ນ. ເອົາພັນກີບກໍພໍ. ພໍເພິ່ນໄດ້ຊື້ໝາກແຕງ ຊື້ໝາກແຕງຈິງ ໝາກແຕງກົວ ໝາກແຕງກໍວ່າບຸນເພີຍ ໃຈເດີ ນ້ອຍເພິ່ນນະ. ເນີ ໂອ້ຍ ວ່າເບິ່ງດີກວ່າ ວ່າຊັ້ນ ບ່າວສາລີຄືຊິໃຫຍ່ຢູ່ວ່າ ໂຕໃຫຍ່. ມື້ນັ້ນເພິ່ນຢາກກິນໝາກສາລີ ມື້ນັ້ນຊື້ໝາກສາລີມາໃຫ້ເພິ່ນກິນຊະມື້ນັ້ນ. ມາຈັ່ງໃດ ຢາກກິນໝາກສາລີເດ້ ຢາກກິນໝາກສາລີເດ້ ວ່າຊັ້ນ. ໂອ້ ຈັດໃຫ້ເພິ່ນຊະ ຈັດໃຫ້ເພິ່ນຊະ ຊື້ໝາກສາລີມາສອງຖົງມື້ນະ. ໄດ້ກິນຖົງດຽວ ໄດ້ກິນຖົງດຽວ. ວ່າແບ່ງເອື້ອຍເພິ່ນມາ ເອື້ອຍເພິ່ນມາພໍດີເດ້. ເອົາ ຍັງກໍນັ່ງໂອ້ນັ່ງລົມກັນຖ້າ ດຽວເບິ່ງຊິໄປແຊວບ່າວຈິດເພິ່ນກ່ອນ ເພິ່ນໄປແຕ່ງໂສມລູກຊາຍເພິ່ນມາໃໝ່ເນາະ. ເປັນຫຍັງ? ອໍ ອັນນີ້ ເພິ່ນວ່າໄປໂຫຼດຂຶ້ນມາວ່າຊັ້ນເນາະ ໄປເບິ່ງກ່ອນ. ໄປໂຫຼດລົດມື້ວານນີ້ ເບິດມື້ບໍ່ໄດ້ໄປຖ່າຍຄລິບເພິ່ນກໍໄດ້. ມາຂໍແຕ່ໄມ້ນີ້ແຫຼະ ບໍ່ໄດ້ກອດແຕ່ເທື່ອ. ກໍຢ່າແຫຼະ. ເບິ່ງມາແລ້ວບໍ່? ເປັນຈັ່ງໃດ? ສູງຍັງເຢິງບໍ່? ຕ້ອງຍອງ. ເຮົາກໍບໍ່ຢາກອັນໄປຕັກເຢິງນຳໝູ່ນະວ່າເນາະ. ສູງ ຈັກໜ້ອຍຍັງຊິໄປເບິ່ງ ພີ່ນ້ອງເອີຍເນາະ. ຕ່ຳເຕີບ. ຮະ? ວ່າເປີດປະຕູ ຫວຽດປານນະ ໃຜຫວຽດ? ໃຜ? ໄອ້ຫວຽດ. ບໍ່ຫວຽດບໍ່? ລາວກໍຢູ່ຫັ້ນເດ້ ລາວໄປເບິ່ງລົດ. ລາວມາກັບໃຜແຫຼະ? ມານຳກັນນີ້ແຫຼະ. ໂດຍ ໂດຍ ເພື່ອວ່າຢາກໄດ້ນຳໝູ່ຫັ້ນນະ. ມານຳກັນນີ້ແຫຼະ ມື້ນີ້ກໍມາ ທາງທີມງານມາເບິດສູ່ຄູ່ສູ່ຄົນມື້ນີ້. ເນາະ ໂສມໃໝ່ລົດບໍ່ຈິດ ພີ່ນ້ອງເອີຍ. ເປັນໃດ ບໍ່ໄດ້ມີ ຂອງຝາກຂອງຕ້ອນບໍ່ ເພິ່ນບໍ່ມື້ນີ້? ບໍ່ເລີຍ. ຮະ? ລາວບໍ່ຝາກເນາະ ເຮົາກໍບໍ່ຝາກ. ໂອ້ ຜິດນັດກັນແລ້ວບັດນີ້. ເອີ ຂີ້ເຫຼັກກໍແກງແຊບຢູ່ດອກ. ຂີ້ເຫຼັກແກງແຊບ ເຈົ້າເຄີຍແກງບໍ່? ເອີ ຈັ່ງແກງແລ້ວກິນບໍ່ໄດ້ນະ ສ່ວນຫຼາຍນະ. ເປັນຫຍັງ? ເອົ້າ ຂະໜາດແກງໜໍ່ໄມ້ຍັງກິນບໍ່ໄດ້ ມັນສົ້ມມື້ນະ. ເອີ ແກງໜໍ່ໄມ້ສົ້ມ ເອື້ອຍເຈົ້າວ່າກິນບໍ່ໄດ້ມື້ນະ. ຖອກຖິ້ມ ຖອກຖິ້ມຊື່ໆ ແກງໜໍ່ໄມ້ມັນ ໜໍ່ໄມ້ບູດເນາະ. ເອີ ເຈົ້າ ອາດຈະໃຫຍ່ໄດ້ສຳລັບ ບໍ່ຫຍັງ ບໍ່ເປັນຫຍັງເນາະ. ຫັນໃຈເບິດ. ສະ ບາຍດີເດີ. ຄືໃສ່ໝວກບໍ່ຄຳ? ຮະ? ຄືໃສ່ໝວກ? ເອົ້າ ມາເລື້ອຍຈະຖ້ວງຕະຫຼອດ. ເບິດແມ່ ເບິດບໍ່ຄຳ. ສະບາຍດີຍັງ? ສະບາຍດີ. ຈັ່ງຊີ້ເຮີ້ຍ ຕຸບຕຳໂລດ. ມີຫຍັງມາຝາກມາຕ້ອນເລີຍ? ມັນມີແຕ່ ໂອ້ຍ ມະຂາມບໍ່? ມັນມີຢູ່ ມີຢູ່ ມີຢູ່ໃນມະຂາມ. ບໍ່ໄດ້ກິນນຳນະ ບໍ່ໄດ້ຂົ້ວເນາະ ຊິກິນດິບຫະ. ໄວ້ເດີ. ໂອ້ ມັນເຄງຕາຍແລ້ວຫວາ? ນາຍໃຫຍ່ຊ່ຳນີ້ຢູ່ບໍ່? ໂອ້ໂກຍ ກວ່ານີ້ອີກ. ເອົາປັ້ນນີ້. ໂອ້ຍ ນາຍແຕ່ຍັງນ້ອຍ ຍັງນ້ອຍຢູ່ ຍັງສັບມືໂປຣຕີນຢູ່ເດ້ເນາະ. ເອີ ຂໍອະນຸຍາດນຳພີ່ນ້ອງ. ເອີຍ ໄອ້ຄຳເອີຍ ເຮົາບໍ່ຢາກເວົ້າແລ້ວ. ເອົາ ມະຂາມນີ້ເປັນໃໝ່ເດ້ເນາະ ແກງແຈ່ວຄັກນີ້ ໂອ້ຍ ແຊບເດ້ນີ້. ໂອ້ໂກຍ ສຸດຍອດ. ເຈົ້າກິນ ໂອ້ຍ ແຊບລວມໆຢູ່ເນາະ. ມີຂາມບານເນາະ. ເອີ ນ້ອງດາວເພິ່ນວ່າມີຢູ່ບໍ່ ກົກຂາມບານຫັ້ນນີ້? ມີ. ໃສ? ບໍ່ຢາກຂຶ້ນ. ເອົ້າ ຂຶ້ນໃຫ້ແນ່ ຂຶ້ນມາຕ້ອນດີກວ່າເນາະ. ບໍ່ມີ ເວົ້ານີ້. ເອີ ຢູ່ໜ້າພຸ້ນແຫຼະ. ຫັ້ນນະ ໃຫ້ຂຶ້ນໄປກວ່າ ເວົ້າໄປເລື້ອຍໆ ໄປ. ທາງໃດນາ? ໄກເຕີບ ໄກເຕີບເນາະ. ສະບາຍດີເດີພີ່ນ້ອງເດີ ເນາະ ສະບາຍ. ໂອ້ ມາແຕ່ເຫິງບໍ່ຊະ? ໂອ້ໂຫ ເຮັດຫຍັງມື້ນີ້ນະ? ເຮັດໄປຫຍັງ ມາແຕ່ເຮືອນເອື້ອຍ ແລ້ວກໍມານອນພັກຜ່ອນ. ແນວຊິຈູດຖ່ານກໍບໍ່ມີໄມ້ເນາະ. ໄມ້ຍັງບໍ່ທັນໄດ້ມີບໍ່? ໂດຍ. ແບບວ່າງ່າຍກໍຍັງບໍ່ຮູ້ວ່າຊິໄດ້ຈູດມື້ໃດນະ. ເຮັດມື້ໃດເນາະ? ແມ່ນ ໄມ້ມາມື້ໃດແມ່ນໄດ້ເຮັດມື້ນັ້ນ. ເດ້ ໄມ້ກໍກອງອັນເນີ້ຍ ມີແຕ່ເລື່ອຍ. ເອີ ຕ້ອງມີຄົນເລື່ອຍ. ໂດຍ. ເພິ່ນເລື່ອຍເຮັດໂຕະເຮັດຫຍັງນະ ຈັ່ງໄດ້ມາເຮັດເນາະ. ເຮົາຊິເອົາລາຍໄດ້ມາໃສບັດນີ້? ຈັກ. ເຮົາບໍ່ໄດ້ເຮັດເຕົາເຮັດຫຍັງເລີຍບັດ. ຢູ່ເຮືອນຊື່ນະເນາະ. ໂດຍ. ເວົ້າງ່າຍໆກໍຢູ່ສາມເນາະ ຢູ່ສາມເທື່ອໄມ້ເພິ່ນ ມີຄົນມາຊອຍໄມ້ໃຫ້. ບໍ່ຊອຍຍັງລົດບໍ່ ອັນນ້ອງດຳ? ແມ່ນ ໃສ່ແລ້ວເປັນຫຍັງ? ເອີ ເນາະ. ຊອຍ ຊອຍອັນເອງບໍ່ໄດ້ແລ້ວເນາະ. ຕ່າງຊອຍຈຸເດ້ເນາະ. ຊອຍໄມ້ຕ່າງຊອຍຈຸບໍ່? ຮະ? ມັນໃສ່ບໍ່ເປັນ. ເອີ ມັນກໍຄືເລີຍຂາດກະປົນເລີຍ. ກວ້າງເລີຍ. ນີ້ເລີຍຖືກ. ເປັນງ່າຍຄືຊອຍຈຸນະ ຫ້ວຍ. ເອີ ເຈົ້າ ເຮັດແຕ່ດົນແລ້ວວ່າຊັ້ນ. ມັນບໍ່ຄືຊອຍຈຸນະຕິ. ເອີ ໝາກນັ້ນລະຄາເນາະ ຢູ່ເຮືອນກໍມີຢູ່ ບໍ່ໄດ້ຂົ້ວໄວ້. ຂົ້ວໄວ້ມັນກໍແຂງຫັ້ນນະ. ໄປເຈົ້າ. ມັນຕ້ອງກິນພ້ອມຮ້ອນໃດ. ເອີ ກິນພ້ອມຮ້ອນ ພ້ອມພໍເມົາ. ອັນທີ່ຄາດຂົ້ວນີ້ຫະ ໃຫ້ນາບ່າວຂົ້ວໃຫ້ກິນ. ຄືເວົ້າຄັກແທ້. ເອີ ທຳມະດາເຮົາເປັນຜູ້ນ້ອຍແຫຼະ ຂົ້ວໃຫ້ຜູ້ໃຫຍ່ເພິ່ນກິນ. ໂອ້ຍ. ນີ້ໃຫ້ຜູ້ໃຫຍ່ເພິ່ນຂົ້ວໃຫ້. ແຕ່ພີ່ກໍວ່າ ເອີ ເຈັບແຂ້ວ ເອີ. ໂດຍ. ເອີ ບໍ່ກິນໄປກິນມາ ເອີ ມັນເຂົ້າ ມັນເຂົ້າເກີຍມາ ມານອນກາງຄືນ ນອນເສຍເຈົ້າຂອງ. ເປັນຫຍັງ? ຕົດ. ເອີ ຫອມເກີຍ ຫອມເກີຍ. ບໍ່ຄິດວ່າສາວດຳຈະພູດຄຳນີ້ອອກມາຈົນໄດ້. ບໍ່ ໄມ່ ຜູ້ບ່າວ ແຕ່ວ່າທົ່ວຊິເອົານອນເນາະ ເດີວ່າ ນຶກວ່າມັນຊິເຈັບແຂ້ວ ກິນເອົາ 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 ຈົນເບິດເລີຍ. ເປັນແບບບໍ່ໄດ້ຄິດເລີຍ. ມື້ນີ້ບໍ່ໄດ້ໄປຫາເອື້ອຍບໍ່ມື້ນີ້? ໄປແລ້ວ ຫາກໍມານີ້. ໄປແລ້ວແຕ່ເຊົ້າມື້ນີ້ນະ. ໂດຍ. ເພາະວ່ານີ້ກໍເກືອບປະທະກັນຢູ່ເນາະ. ເອົ້າ ຄືວ່າຊິເກືອບປະທະກັນ. ປະທະກັບລົດນັ້ນແຫຼະ ລົດນ້ອຍກັບລົດໃຫຍ່ນະ. ເວົ້າເລື່ອງລາຍການນີ້ຍັງເວົ້າເກົ່າຢູ່ນີ້ ເນາະ. ບໍ່ ແທ້ແທ້ນີ້. ຈະວ່າ ຈະວ່າ ຈະເຂົ້າໃຈເຮັດຈັ່ງໃດ? ຮະ? ເອີ ບໍ່ເປັນຫຍັງດອກ ອັນນັ້ນນະ ຜິດໄປແລ້ວ ເອີ ວ່າວິເຄາະໄປແລ້ວນັ້ນນະ. ເອີ ເຄາະບໍ່ນະ. ເອີ ເຂົາເຈົ້າ ຕາມວິເຄາະໄປແລ້ວ ໄປອະທິບາຍເພິ່ນແດ່. ໂຊກດີແລ້ວເຈົ້ານະ. ເອີ ໂຊກດີແຫຼະ. ເອີ ເກືອບກ່ຽວ ເກືອບຕຳ ເກືອບຕຳ. ລົດມັນສ່ຽວລາວ. ເອີ ມັນສ່ຽວ ແບບມັນແຊງກັນນະ ບໍ່ຄັບ. ຖືວ່າເຈົ້າໂຊກດີເຈົ້ານະ. ແຊງ ມັນຢາກຮ້າຍ. ໂຊກດີເລີຍ. ໂຊກດີ ມື້ນີ້ກໍໂຊກດີແລ້ວ ມື້ນີ້ທີມງານເຂົາມາຫາ. ເອີ ໂຊກດີແຫຼະ ມື້ວານນີ້ກໍໂຊກດີ. ດີໃຈບໍ່? ເຂີນແລ້ວ ເຂີນແລ້ວ. ຮະ? ກໍດີໃຈຢູ່ ດີໃຈເນາະ ດີໃຈບໍ່ເຫັນໜ້ານ້ອງມື້ວານນີ້. ເຫັນໜ້ານ້ອງນີ້ນະ. ເອີ ໂຊກດີແຫຼະ. ເອົາ ຖາມນີ້ ເອີ ທີມງານບໍ່ໄດ້ມາຫຼາຍມື້ ຫຼືວ່າທາງອ້າຍບໍ່ໄດ້ມາຫຼາຍມື້ ຄິດຮອດຢູ່ບໍ່? ເອີ ກໍຄິດຮອດຢູ່ ເກືອບຂ້າຕົວຕາຍວານນີ້. ອ້າວ ຄຳນີ້ວ່າອີກແລ້ວ. ໂອ້ຍ ນີ້ເດືອດແທ້ເນາະ. ເກືອບຂາດ. ບໍ່ເວົ້ານະຕອນນັ້ນນະ. ເວົ້າຄຳບໍ່ເຮັດຊື່ໆ. ທີ່ຖາມບາດນີ້ ເຫດຜົນແນວໃດຈັ່ງຊິໄປຈະຂ້າຕົວເອງ? ຫ້ວຍ ລົດລະໄປຈະຊົນ. ລົດຢາກຊົນຊິໄປຂ້າຕົວເອງຕາຍເນາະ. ໂອ້ຍ ໃຈວ່າ ໃຫ້ມັນຊົນບໍ່ເນາະ. ຮູ້ຈັກ ເນາະ. ເພື່ອເພິ່ນຊິໃຫຍ່ມາຊ່ຳນີ້ເນາະ. ໂຍ ບໍ່ຢາກແຊງເນາະ. ປາກກະດາກະບໍ່ມຶນຕາເບິ່ງ. ບໍ່ແມ່ນເຈົ້າຂອງບໍ່ຢາກໄປແຊງເຂົານັ້ນ? ມັນແຊງຂ້ອຍ ມັນບໍ່ມຶນຕາເບິ່ງ. ເອົ້າ ຈັ່ງວ່າຊັ້ນລະບາດ. ອັກລົດໃຫຍ່ມັນກໍຢູ່ນີ້ເນາະ ມັນຢູ່ທາງກາງພີ້. ລົດກີອ້ອຍແລະບັກອັນນີ້ບັກພີ້ ໝຸ່ນມາເຮົານ້ອງ ບັກໃກ້ໆໜຶ່ງ. ເວົ້າເຂົາ ເຂົາໄປຜິດແລ້ວ. ໂອ້ຍ ຜ່ານມາ ເຈົ້າກໍບໍ່ໄດ້ ເກືອບລັກມາລາຍເດ້. ຜ່ານໄປແລ້ວ ມື້ແຕ່ວານນີ້. ໂອ້ ຢາກໃຫ້ມັນຢູ່. ມີແຕ່ເວົ້າເລື່ອງໃໝ່ຫັ້ນນະ ໄປຫາເອື້ອຍ ເພື່ອໄປເອົາສົ່ງມາໃຫ້ບໍ່? ສົ່ງມາ ໃຜເອົາໃຫ້ສົ່ງ? ຂອງນ້ອງນີ້ ນ້ອງນຸ່ງບໍ່ໄດ້. ນຸ່ງບໍ່ໄດ້ແລ້ວ ໄປເອື້ອຍບັດນີ້ ເອື້ອຍນຸ່ງໄດ້ບໍ່ລະບັດນີ້? ໄດ້ ນຸ່ງໄດ້ແຕ່ສອງໂຕນີ້. ບໍ່ ໄປທຸກມື້ເນາະ. ມື້ແລງກໍຊິໄປບໍ່? ບໍ່ ເກີບຊື້ມາກໍໃສ່ບໍ່ໄດ້. ເກີບຊື້ມາໃສ່ບໍ່ໄດ້ ຄືວ່າ ເກີບຄືບ່າວຄຳໄດ້ ຢາກໃສ່ກໍ ໂອ້ຍ ຢ່າເຖີດ ຄືແບບນີ້. ບໍ່ເອົາເລີຍ. ເອົາ ຕອນຊື້ນະ ຕອນຊື້ນະ ບໍ່ໄດ້ສົບເບິ່ງບໍ່ຊະ? ໄປຊື້ເກີບໄດ້ ໄປຊື້ເກີບ ສອງຄູ່ ບໍ່ໄດ້ ບໍ່ເອົາໄດ້. ເຫັນມັນງາມນະ ຊື້ໂລດບໍ່? ໃຫ້ນ້າສາວບັດນີ້. ໃຫ້ນ້າສາວ. ຢາກໃສ່ກຸມໃສ່ກໍບໍ່ໄດ້. ບໍ່ ໂອ້ ຊື້ແທ້ຈິງວ່າໄປຊື້ຢູ່ຮ້ານ ມັນກໍຕ້ອງສົບຕ້ອງລອງເບິ່ງກ່ອນ. ຊື້ ບໍ່ ບໍ່ ກ່ອນຊິຊື້ເນາະ ກ່ອນຊິຈ່າຍເງິນເນາະ. 7 ປີດຽວນີ້ຫະ ແກ້ວຖືກ ໂອ້ຍ ເປັນນີ້ແຫຼະ ຈັ່ງວ່າເຈັບແກ້ວ ແລ້ວໄປເປັນໂພດ. ໄປເປັນນີ້ແຫຼະ ໄປຊື້ອີຫຍັງ ໄປຊື້ຫຍັງລືມແລ້ວ ເຂົາວ່າກິນຫັ້ນເດ້ ໃນຫັ້ນ ຜູ້ໜຶ່ງເມົາແລ້ວເຮັດແກ້ວເດ້ ມັນພົງໃສ່ ພົງນີ້ມັນລຸບໃສ່ ຕັບ ເບິ່ງບໍ່ອອກ. ຊ່ວງນີ້ກໍບໍ່ໄດ້ເຮັດຫຍັງ ພີ່ນ້ອງເອີຍ ທາງນ້ອງດຳເພິ່ນກໍມີແຕ່ໄປຫາ ເບິ່ງອອກແລ້ວຕິ ທ່ຽວໄປທ່ຽວມາເນາະ ແລ້ວກໍຖ້າວ່າບໍ່ມີທີມງານເຂົ້າມາຫາກັນ ລາວກໍຢູ່ ບໍ່ແມ່ຢູ່ເຮືອນແຫຼະ ລາວຊິໄປໃສ? ພີ່ນ້ອງເອີຍເນາະ. ເຄີຍບໍ່ເວົ້າຜູ້ດຽວ ສາວດຳ? ບໍ່ມີດອກເນາະ. ບໍ່ມີ. ຢ້ານວ່າທີມງານບໍ່ເຂົ້າມາ ຢ້ານວ່າເວົ້າຜູ້ດຽວ ຫຼົງເວົ້າຜູ້ດຽວ. ຫຼົງເວົ້າຜູ້ດຽວບໍ່? ມາກັບໄກ່ກັບໜູຫັ້ນແຫຼະ. ບໍ່ແມ່ນວັນພະວັນສິນບໍ່ໄດ້ລົງວັດບໍ່ມື້ນີ້? ບໍ່ໄດ້ແມ່ນ ມື້ເຮົາຄືຫ່ຽວ ເພາະວ່າວັນສິນຍັງສິນ ມື້ເຮົາຄືຫ່ຽວແທ້. ໄປເຊື່ອເລື່ອງພະຍານາກບໍ່? ເຈົ້າ ເຊື່ອວ່າເລື່ອງພະຍານາກມີຈິງບໍ່ຕິ? ບໍ່ ແລ້ວກໍມື້ນີ້ເລກອອກແລ້ວມື້ນີ້ ບໍ່ຮູ້ແຫຼະ ບໍ່ແມ່ນໃບເລກ ບໍ່ໄດ້ຜັນບໍ່ຊະ? ແຕ່ແມ່ເລກກໍຍັງບໍ່ຖືກຄືກັນ. ຜັນບອກເລກຂ້ອຍກໍບໍ່ຖືກມື້ນັ້ນ ເຮັດໄປຊັ້ນ ເນາະ ບອກເລກຂ້ອຍກໍບໍ່ຖືກ. ໃຜ? ອັນມື້ນັ້ນລາວບໍ່ໄດ້ມາຫາເຈົ້າບໍ່ມື້ນັ້ນ ທີ່ວ່າລາວເສຍຊີວິດມື້ນັ້ນ? ຜັນຢູ່ ເຮີ້ຍ ອາຍຸລາວຈັກ 50 ປາຍນີ້ແຫຼະ. ໄປບໍ່ໄດ້ຖືກ ບໍ່ໄດ້ຖືກຊ້ຳ. ຍັງ ໃຜເອົາເງິນໃຫ້? ເອີ ມີ. ຈອງໄວ້ຂ້ອຍລະບໍ່ໃຫ້. ເອົາໄປຊື້ຫຍັງ? ເອົາມາໃຫ້ເດີ ຜັກກະເດົາເດີ. ບໍ່ ຄຽດແລ້ວ. ຄຽດ ຄຽດໄປທາງອີກອັນນັ້ນ. ຄຽດແລ້ວນະ. ນີ້ຫຍັງວະ ເອົາຊິກອດຫຍັງ? ຄຽດວ່າຍັງກອດຕິ. ວ້າຍ ອ້າຍ ເອົາເວົ້າເຜື່ອລາວມີເມຍແລ້ວໃດ໋. ຕີເຂົາ ເຮົາບໍ່ ແພງກັນເນາະ. ແພງກັນເໝືອນອ້າຍເໝືອນນ້ອງຫັ້ນແຫຼະ ພີ່ນ້ອງເອີຍເນາະ. ຫຍອກກັນຊື່ ໆ ລາວຄິດຮອດແຮງ ບໍ່ໄດ້ມາຫາຫຼາຍມື້. ສີສັນ ມາສະເລ ຜູ້ໃດງາມ ຜູ້ໃດຫຼໍ່ ຜູ້ໃດງາມກວ່າ? ເອົ້າ ເອົ້າ ຖາມບາສະລີ ຖາມເຈົ້າຂອງຫັ້ນກ່ອນ. ເຈົ້າຄິດວ່າເຈົ້າຂອງງາມບໍ່? ບໍ່ຮູ້ແຫຼະ. ງາມ ງາມ ງາມຢູ່ ງາມແຫຼະເນາະ. ສາວດຳແຮງ ລົງແຮງອີ່ຫຼີ ບໍ່ໄດ້ກິນຮອດເຂົ້າແຮງມື້ວານ. ໃຊ່ ບໍ່ກິນເຂົ້າ ໄປເຮືອນໝູ່ ເຮືອນໝູ່ ຈົນລືມກິນເຂົ້າ. ຢູ່ຊ່ວງນີ້ມັນຄັບ ໂຕໃຫຍ່ກວ່ານີ້ແຫຼະ. ຊື່ໂຕໃຫຍ່ແຫຼະ. ໄປຢູ່ມັນຄັດ. ແມ່ນບໍ່ ເຈົ້າບໍ່ໄດ້ອາບນ້ຳສອງສາມມື້? ຕິດໝີ່ໄວ້ ຕິດໝີ່ໄວ້. ໂດຍ ບໍ່ໄດ້ຊິຈ່າຍມັນ ມື້ແລງໄດ້ຊິຈ່າຍ ມື້ແລງ. ມັນຮ້ອນຢູ່ແລ້ວມື້ນີ້ ອາກາດຮ້ອນຢູ່ມື້ນີ້. ເຈົ້າກໍອາບແຕ່ເວັນເນາະ. ສາມມື້ ຟັງ ສາມມື້ ສາມມື້ ສະດາບໍ່ໄດ້ອາບນ້ຳ. ຈັກມື້ແລ້ວ ຕິດໜີ້ຈັກມື້ແລ້ວ? ສາມມື້ເລີຍ ສາມມື້ນີ້. ໂດຍ ສາມມື້ນີ້ບໍ່? ໂດຍ ຖ້າມາມື້ອື່ນຍັງບໍ່ອາບນ້ຳ ຍູ້ໜອງໂລດເນາະ. ອັນນີ້ໄດ້ເວົ້າດີ ເອົ້າ ເທົ່າໃດມື້ຍັງບໍ່ອາບເນາະ. ໄປຈັບ ເອົ້າ ຄືນນີ້ກໍອາບ ໄປໃຊ້ປາຕົວເອງເໝັນ. ເອົາຫຍອກຢູ່ ເນາະ ທິດໜຶ່ງອາບນ້ຳຈັກເທື່ອ? ເອົ້າ ຄູ່ມື້ ຄູ່ມື້ເນາະ. ໜາວກໍທົນເອົາ ໜາວກໍສູ້. ອາບຢູ່ຫ້ອງນ້ຳຫ້ອງໃນມັນບໍ່ໜາວ? ບໍ່ ອາບຢູ່ນອກ. ຮະ? ອາບຢູ່ນອກ ຢູ່ນອກ. ເປັ່ງມາໃໝ່ໆ ແລ້ວກໍອາບ. ມັນກໍຮ້ອນຢູ່ ອາບມາ ຖ້າເຮົາເປີດໃສ່ອ່າງນ້ຳໄວ້ນະ ມັນເຢັນ. ຈັ່ງໃດພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆເນາະ ເວົ້ານຳຫຍັງນຳຖາມນຳພີ່ນ້ອງເອີຍ. ໂອ້ຍ ນ້ຳບໍ່ອາບ ຕິດໜີ້ສາມມື້ຕິ. ຕິດໜີ້ຫຼາຍມື້ບໍ່ໄດ້ເດ້. ກິນຈັກແລ້ວລືມແລ້ວ ຍັງບໍ່ໄດ້ກິນຊ້ຳ. ເວົ້າງ່າຍໆນະ ກິນຫຍັງ? ເປັນຜູ້ຊາຍຜູ້ສາວເນາະ ບໍ່ຕ້ອງ ອາບນ້ຳ ສວຍຄວາມງາມແລ້ວເນາະ. ແມ່ນ. ມັກຄວາມໄປລອຍແຫຼະເນາະ. ວ່າຊິປາດຸກມັນຂາວໆ ວ່າຊິປ່ອຍ. ປາດຸກມາໃສນະ? ເຊື່ອ. ເຊື່ອບໍ່? ແລ້ວຈຶ່ງຄືວ່າຢາກໃຫ້ຊື້ປາດຸກມາໃຫ້ຊະ ມັນຂາວ. ເອົາ ບໍ່ໄດ້ ເອົາດຽວເບິດບໍ່? ເອົາດຽວເບິດບໍ່? ເອີ ຍັງສາມໂຕ ສີ່ໂຕນີ້. ບໍ່ຢູ່ ມື້ອັນຂ້ອຍມາວ່າຢາກໄດ້ກັນປາດຸກ ໃຫ້ບ່າວຄຳຊື້ມາຕ້ອນວ່າຊັ້ນ ຕອນນັ້ນເນາະ. ເດ້ຫາ ແລ້ວເຂົາຂາຍຢູ່. ເອີ ປາດຸກນະ. ເອີ ແລ້ວຊື້ມາແຕ່ຊະໂນພຸ້ນຍັງແຊບ ເນາະ. ບໍ່ຄັກປານໃດ. ເອີ ແຊບ. ມື້ໜ້າກັນພັງເອົາມາ ເກືອບງຽງມັນປັກໄດ້ບໍ່ເຊົ້ານີ້ ຂາມັນ. ປາໂທ້ ປາດຸກພັນງຽງຊິປັກ. ເອົາ ມັນມີງຽງມັນ ງຽງກໍບໍ່ປັກ. ເປັນຫຍັງ? ມັນບໍ່ປັກ ບໍ່ຄືປາດຸກນາ. ມັນບໍ່ລືຄືປາດຸກນາ. ໂອ້ ປັກຈົນຕ່າງຕາຍພຸ້ນແລ້ວ. ໄປງົມປານຳເຂົາເລີຍ ໄປນຳສ່ຽວເນາະ ບັດໄປຈັບເອົາດູ ມາບັກກໍ ມາຂາມດົກ ບໍ່ແມ່ນຂາມຫວານບໍ່ນະ? ໂອ້ຍ ຂາມສົ້ມ. ຂາມສົ້ມບໍ່? ຜູ້ຂາມຫວານຜູ້. ເອົາ ເຈົ້າກໍໂອ້ລົມກັນເນາະ. ເອົາໄມ້ມາໃຫ້ຂ້ອຍແດ່. ທີ່ລະຂອງຂ້ອຍລະ. ເອົາ ເອົາກ່ອນບາດນີ້ພີ່ນ້ອງເນາະ. ເອົາ ສະບາຍດີເດີນ້ອງດຳເດີເນາະ ສະບາຍດີເນາະ ສະບາຍດີເບິດສູ່ຜູ້ທຸກຄົນ. ເອົາ ເຈົ້າໂອ້ລົມຖາມໄຖ່ເພິ່ນເດີ ນ້ອງດຳກ່ອນ ຈົບຄລິບກ່ອນພີ່ນ້ອງເອີຍເນາະ. ຂ້ອຍກະຍືດຍາວພໍສົມຄວນແລ້ວພີ່ນ້ອງເອີຍເນາະ. ມາຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນນຳຫູເນາະ ຂໍໂທດຂໍອະໄພນຳເນາະ. ລຳລາພາຈາກໄປກ່ອນແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ.